ສະບາຍດີທຸກໆທ່ານ, ພວກເຮົາຈາກທີມງານ MobileTalk.T. ມື້ນີ້ພວກເຮົາກໍມີ Nexus ລຸ້ນໃໝ່ເນາະ, ນັ້ນກໍຄື Nexus 9 ເນາະ, ເປັນຮູບເລກ 9. ມີແຕ່ເຮົາຈະມາແກະກ່ອງກັນເບິ່ງເນາະ ວ່າທາງໃນນີ້ມີຫຍັງແດ່ ແລ້ວກະຮາດແວມັນເປັນແນວໃດ ແລ້ວກະເວົ້າເກີນໆວ່າມັນມີຫຍັງດີແດ່ ຈຸດເດັ່ນຈຸດຫຍັງມັນປະມານນັ້ນ. ກະມີແຕ່ພາບລວມ ກະຊິເອົາປະມານນີ້ກ່ອນ, ຈະບໍ່ໄດ້ຣີວິວເລື່ອງລະອຽດ ເລື່ອງ performance ການໃຊ້ງານຫຍັງເນາະ, ເພາະວ່າບໍ່ໄດ້ແມ່ນເຈົ້າຂອງເຄື່ອງເອງເນາະ. ສະນັ້ນແລ້ວເຮົາມາເບິ່ງແບບຄ່າວໆເລີຍວ່າມັນເປັນແນວໃດເນາະ. ສະນັ້ນແລ້ວ ເລີ່ມຕົ້ນຢູ່ທີ່ ກ່ອນທີ່ເຮົາຈະແກະເບິ່ງ ເພາະວ່າຢູ່ໃນໂຕ Nexus 9 ນີ້ນະ ມັນຈະມີລຸ້ນທີ່ຮອງຮັບ 4G ອັນທີ່ວ່າໃສ່ຊິມໄດ້ເນາະ ແລ້ວກະລຸ້ນ Wi-Fi ປະມານນັ້ນ. ສະນັ້ນແລ້ວເຮົາຊິມາຮູ້ໄດ້ຈັ່ງໃດວ່າ Nexus 9 ເຮົານີ້ນະ ມັນແມ່ນລຸ້ນຮອງຮັບ 4G ໂຕທີ່ວ່າໃສ່ຊິມໄດ້ບໍ່ ຫຼືວ່າລຸ້ນ Wi-Fi ເນາະ. ກ່ອນອື່ນເບິດກະຫຼຽວເບິ່ງຢູ່ບ່ອນໂຕເບື້ອງກ້ຳຊ້າຍມືນີ້ເນາະ ມັນຈະຂຽນໃສ່ວ່າ 16 ແລ້ວກະເປັນ Wi-Fi ແລ້ວກະສີດຳຢູ່ໃນນີ້ ອັນນີ້ມັນຈະຂຽນບອກໃຫ້ຢູ່ແລ້ວ. ແລ້ວກະອີກໂຕໜຶ່ງແມ່ນເອົາງ່າຍໆ ເຮົາມາເບິ່ງຢູ່ທີ່ໜັງກ້ອງມັນນີ້ ຂຽນໃສ່ວ່າ Nexus 9 ໂຕນີ້ນີ້ເປັນ 16 ກິກ ສີດຳ ໂຕນີ້ເປັນລຸ້ນ Wi-Fi ຢ່າງດຽວເນາະ ແລະ ທາງຫຼັງໂຕນີ້ກໍຈະເປັນຮູບຄ່າວໆໂດຍລວມຂອງມັນເນາະ. ສະນັ້ນແລ້ວເຮົາມາເລີ່ມແກະກ່ອງກັນເລີຍເນາະ ວ່າມັນມີອີ່ຫຍັງຈັ່ງໃດແດ່ທາງໃນມັນ. ໂຕນີ້ກໍຈະເປັນທຳອິດ ຊັ້ນທຳອິດກໍຈະເປັນຖົງຢາງມັນກ່ອນ ໃນເລື່ອງຫໍ່ໂຕເຄື່ອງໄວ້ປະມານນັ້ນ. ດຽວເຮົາຈະມາເວົ້າເລື່ອງໂຕເຄື່ອງພາຍຫຼັງ ມີແຕ່ມາເບິ່ງໂຕເລື່ອງອຸປະກອນພາຍໃນກ່ອນ. ໂຕນີ້ກໍຈະເປັນປຶ້ມຄູ່ມື ເປີດຂຶ້ນມາກໍຈະເປັນເລກ 9 ເນາະ ກໍຍ້ອນວ່າເປັນ Nexus 9 ກໍຈະມີຄູ່ມືໃນເລື່ອງຂອງ warranty ພວກອີ່ຫຍັງປະມານນີ້ນະ ມັນຈະເປັນຄູ່ມືໂຕພວກນີ້ລະ. ນີ້ລະ ອັນນີ້ກໍບໍ່ໄດ້ມີຫຍັງ ຖືວ່າເບິດເທົ່ານີ້ລະ. ອັນນີ້ກໍຖືວ່າເປັນສ່ວນຂອງຄູ່ມືມັນເນາະ. ໂຕຕໍ່ມາພາຍໃນ ໂຕນີ້ກໍແມ່ນມີການຖືກແກະໄປແລ້ວ ກໍຍ້ອນວ່າກ່ອນໜ້ານີ້ແມ່ນເຈົ້າຂອງໄດ້ແກະໄປລອງໃຊ້ກ່ອນເບິ່ງແລ້ວ. ກໍຄືແມ່ນໂຕນີ້ມີສາຍ USB ສາຍໂອນຖ່າຍຂໍ້ມູນອີ່ຫຍັງປະມານນັ້ນ ແລ້ວກໍເລື່ອງຂອງອາດັບເຕີມັນ ອັນນີ້ຂອງ HTC ເປັນຜູ້ຜະລິດໃຫ້ເນາະ ກໍແມ່ນສະໄຕແບບໂຕ original ຂອງໂຕ charger ຂອງ HTC ເລີຍເນາະ. ກໍຖືວ່າເບິດກ່ອງກໍມີແຕ່ເທົ່ານີ້ແຫຼະ ບໍ່ໄດ້ມີຫຍັງຫຼາຍກວ່ານີ້. ສ່ວນຫຼາຍເຄື່ອງພວກນີ້ຈະບໍ່ຄ່ອຍມີຫູຟັງມາໃຫ້ເນາະ ກໍຖືວ່າຈົບໄປຄ່າວໆ ກໍຊິປະມານນັ້ນ. ອັນນີ້ກໍບໍ່ໄດ້ມີຫຍັງລະ ແກະບໍ່ໄດ້ລະ. ສະນັ້ນແລ້ວເຮົາກັບມາເບິ່ງໂຕເຄື່ອງກັນຕໍ່ເນາະ ວ່າມັນເປັນແນວໃດ ເລື່ອງລາຍລະອຽດເນາະ. ນັ້ນແລ້ວກໍມາເບິ່ງໂຕເລື່ອງຂອງໂຕເຄື່ອງ ເຮົາກໍແກະຢາງໂຕນີ້ອອກມາກ່ອນ. ໂຕນີ້ທີ່ຈິງມັນເປັນກາວຕິດເນາະ ທີ່ຈິງເຮົາສາມາດຫຼຸດອອກປະມານນີ້ໄດ້ເລີຍ ປະມານນີ້ເນາະ. ອັນນີ້ກໍຄືແມ່ນທາງໜ້າມັນເນາະ ໂຕນີ້ເປັນທາງຫຼັງ ອາດຈະມີຮອຍມືຕິດໆໜ້ອຍໜຶ່ງ. ກໍຄືແມ່ນສັງເກດເນາະວ່າຜູ້ໃດທີ່ໃຊ້ Nexus 5 ຢູ່ແລ້ວ ໜ້າຈະຮູ້ສຶກວ່າມັນແບບແນວໆດຽວກັນເລີຍ ກໍຄືແມ່ນພື້ນທາງຫຼັງມັນນີ້ນະ ທາງຫຼັງມັນນີ້ມັນຈະເປັນຄືຢາງໆ ແຕ່ວ່າບໍ່ມື່ນນະ ມັນຈະເປັນຫຍັງຄືແບບຕິດໆມື ເປັນຢາງໆທີ່ຕິດໆມືເນາະ. ແລ້ວກໍໂຕທາງຫຼັງໂຕນີ້ກໍເປັນກ້ອງ 8 ລ້ານພິກເຊວ ແລ້ວກໍມີໄຟແຟລຊຢູ່ໃນນີ້ ແລ້ວກໍໂຕທາງໜ້າກໍຈະເປັນກ້ອງ 1.6 ລ້ານພິກເຊວ. ແລ້ວກໍເຮົາມາເວົ້າພາບລວມໂຕພາຍນອກກ່ອນເນາະ. ໂຕເທິງໆນີ້ຢູ່ເທິງສຸດໂຕນີ້ເນາະ ມັນຈະເປັນສະປີກເກີຢູ່ເທິງສຸດນີ້ເນາະ. ໂຕທາງກ້ອງນີ້ຄືກັນ ມັນຈະເປັນສະປີກເກີ ກໍຄືແມ່ນເປັນບູມຊາວຂອງ HTC ແຫຼະ ເພາະວ່າ HTC ເປັນຄົນຜະລິດເຄື່ອງໂຕນີ້ໃຫ້ເດ້. ສະນັ້ນແລ້ວມັນກໍໃຊ້ເທັກໂນໂລຢີຂອງບູມຊາວຂອງ HTC ສະນັ້ນຖືວ່າເລື່ອງສຽງສະປີກເກີນີ້ຖືວ່າໄດ້ເລື່ອງ. ລຳໂພງຢູ່ທາງໜ້ານີ້ຖືວ່າສະດວກດີ ມັນບໍ່ແມ່ນຢູ່ທາງຫຼັງຢູ່ບ່ອນນີ້ ແບບບາງເທື່ອເຮົາມືໄປຈັບແລ້ວມັນບັງສຽງປະມານນີ້ນະ ຖືວ່າເຮັດໄດ້ດີເນາະ. ເລື່ອງຂອງບູມຊາວ ແລ້ວກໍສະປີກເກີສອງອັນຢູ່ທາງໜ້າ. ໂຕຕໍ່ມາກໍຈະເປັນໂລໂກ້ຂອງ Nexus ຫຍັງປະມານນີ້ ແລ້ວກໍມີສະຕິກເກີ ເວລາທີ່ເຮົາຊື້ໃໝ່ໆ ເຂົາເຈົ້າຈະຕິດສະຕິກເກີຫຍັງໃຫ້ ແລ້ວກໍມີໂລໂກ້ HTC ໃຫ້ເຮົາຮູ້ວ່າເຄື່ອງໂຕນີ້ເປັນ HTC ເປັນຜູ້ຜະລິດໃຫ້ເດີ ຫຍັງປະມານນັ້ນ. ແລ້ວກໍເລື່ອງຂອງຂອບມັນ ເລື່ອງຂອງຂອບມັນກໍຖືວ່າເປັນອັນເຫຼື້ອມໆເງົາໆນີ້ນະ ບໍ່ແມ່ນເປັນຢາງເນາະ ເປັນອາລູມີນຽມ. ມີແຕ່ມາເບິ່ງໂຕຕໍ່ໂຕນີ້ເນາະ ກໍຄືແມ່ນຈະຢູ່ກ້ຳຂວາມືເນາະ. ອັນນີ້ຈະເປັນປຸ່ມເປີດເຄື່ອງ ປິດເປີດເຄື່ອງ ແລ້ວກໍປຸ່ມສຽງຂຶ້ນສຽງລົງເນາະ. ແລ້ວກໍໂຕນີ້ກໍຈະເປັນໂຕໄມ ໂຕສ່ວນເທິງໆກໍຈະເປັນໂຕຫູໃສ່ ຫູສຽບສາຍຫູຟັງຫັ້ນແຫຼະ ກໍເປັນ 3.5 ມິນມາດຕະຖານຂອງພວກ Android ວ່ານັ້ນຊະ. ກ້ອງສຸດກໍຈະເປັນບ່ອນສຽບຊາເຈີປົກກະຕິຂອງ Android ຄືກັນ ກໍໃຊ້ຮ່ວມກັນໄດ້ເລີຍເນາະ. ແລ້ວໂຕນີ້ນີ້ແມ່ນທີ່ຈິງເຮົາໄດ້ເປີດເຄື່ອງໄປໄວ້ລະ ວ່າມັນຊິເປັນແນວໃດ. ແມ່ນໃຫ້ອະທິບາຍໂຕໜຶ່ງເນາະ ຈຸດພິເສດຂອງມັນກໍຄືແມ່ນໃຊ້ລະບົບ ເຂົາເອີ້ນຫຍັງເກາະ ແທັບໆສອງເທື່ອ ແລ້ວມັນຈະປຸກໜ້າຈໍຂຶ້ນມາຕື່ນໃຫ້ເຮົາຫັ້ນນະ ຄ້າຍໆປະມານນີ້ ປຸກແທັບໆສອງເທື່ອ ແລ້ວມັນຈະເຮັດໜ້າຈໍໃຫ້ເຮົາຕື່ນຂຶ້ນມາໄດ້. ສະນັ້ນແລ້ວກໍມີແຕ່ພາບລວມພາຍນອກກໍຖືວ່າແມ່ນບໍ່ໄດ້ມີຫຍັງທີ່ຈະເປັນເອກະລັກຫຍັງຫຼາຍເນາະ. ຄັນຜູ້ໃດໃຊ້ Nexus 5 ຢູ່ແລ້ວກໍຈະຮູ້ເອງວ່າມັນ ທາງຫຼັງມັນຈະເປັນຊາໆ ແບບສະໄຕ Nexus 5 ເລີຍ. ຂໍ້ເສຍກໍຄືແມ່ນອາດຈະຕິດເຫື່ອມືເຮົາອອກຫຍັງໜ້ອຍໜຶ່ງ ມັນອາດຈະເປັນຮອຍແບບນີ້ແຫຼະ ຄືທ່ານຜູ້ຊົມເຫັນນີ້ແຫຼະ. ແຕ່ວ່າເບິ່ງຕົວຈິງມັນເປັນຮອຍແປັບໜຶ່ງແລ້ວມັນກໍຫາຍຫັ້ນນະ ປະມານນີ້ນະ. ນັ້ນແຫຼະ ຖືວ່າທີ່ປະມານນັ້ນ. ສະນັ້ນແລ້ວເຮົາກໍມາເຂົ້າໃນສ່ວນໂຕໜ້າທຳອິດນີ້ເລີຍ. ຕົວນີ້ກໍມີແຕ່ພໍດີຫາກະຣີເຊັດເຄື່ອງໃໝ່ ມີແຕ່ໃຫ້ມາເບິ່ງເລີ່ມຕົ້ນໃໝ່ນຳກັນເລີຍເນາະ ວ່າມັນເປັນແນວໃດ. ກໍຄືແມ່ນຕົວນີ້ເປັນ Lollipop ເວີຊັນໃໝ່ລ່າສຸດລະ ແລ້ວເຮົາສາມາດລອງໂຕ Android M ໄດ້ເລີຍ. ຕົວນີ້ກໍເປັນເຮົາສາມາດຕໍ່ Wi-Fi ຫຍັງຕ່າງໆນີ້ໄດ້ ມີແຕ່ຊິສະກິບໄປກ່ອນ. ຕົວນີ້ໜ້າຈະສະກິບບໍ່ໄດ້. ຕໍ່ໄປກ່ອນ. ນີ້ຈະຖ້າມັນກ່ອນແປັບໜຶ່ງ. ພວກນີ້ກໍຈະເປັນລະບົບການເຊັກອີ່ຫຍັງຕ່າງໆນີ້ແຫຼະ ມີແຕ່ເຮົາຊິຂ້າມໆໄປກ່ອນ ເຮົາກໍຈະບໍ່ຄ່ອຍເວົ້າເລື່ອງໂຕນີ້ຫຼາຍ. ໂຕນີ້ແຫຼະມີລະບົບແບັກອັບເອີຍ ມີຫຍັງເອີຍ ແອັກຕິເວດ ມີຫຍັງເອີຍ ໂຕພວກນີ້. ມີແຕ່ອອກກ່ອນ. ຜູ້ໃດໃຊ້ Nexus 5 ຫາກະລົງລະບົບໃໝ່ຫຍັງ ມັນກໍຊິໄດ້ເປັນ wallpaper ຕົວນີ້. ຕົວນີ້ນີ້ແມ່ນ ຈາກທີ່ສັງເກດນີ້ແມ່ນໄດ້ລອງເປັນລະລົງ Android ເວີຊັນໃໝ່ລ່າສຸດເປັນ Android M ໄວ້ລະ. ກໍຖືວ່າແມ່ນຍັງບໍ່ຮູ້ເທື່ອວ່າມັນຊິເປັນຊື່ເຕັມອີ່ຫຍັງເນາະ. ກໍມີແຕ່ໃຫ້ຮູ້ວ່າມັນລອງ ສາມາດລອງອັນຟັງຊັນໃໝ່ໆຂອງພວກ Android M ຢູ່ໃນນີ້ໄດ້. ສະນັ້ນແລ້ວ ຕົວນີ້ກໍຈະເປັນໂດຍລວມເນາະ ກໍບໍ່ໄດ້ມີປຸ່ມໃຫ້ໂທ ເພາະວ່າມັນໂທບໍ່ໄດ້ເດ້ ມັນກໍ ປຸ່ມຟັງຊັນຕົວນັ້ນກໍຫາຍໄປ. ສ່ວນວ່າຕົວເລື່ອງອື່ນໆນີ້ກໍຖືວ່າຄົງເດີມທຸກສິ່ງທຸກຢ່າງຂອງພວກ Android M ເນາະ ທີ່ກ່ອນໜ້ານີ້ໄດ້ຣີວິວການໃຊ້ງານ Android M ເປັນແນວໃດໃນ Nexus 5. ສະນັ້ນແລ້ວກໍຖືວ່າພາບລວມແມ່ນປະມານນີ້ແຫຼະ ກໍເປັນຮູບຊົງດຽວກັນກັບຄື UI ຂອງໂທລະສັບແຫຼະ ຕ່າງແຕ່ວ່າຕົວນີ້ກໍຍັງມີປັບຂຶ້ນ ເອົາມືລູບຢູ່ນີ້ ມັນກໍຈະຢູ່ນີ້ເລີຍ ເອົາມືລູບຢູ່ນີ້ ແລ້ວເອົາມືລູບຢູ່ນີ້ ມັນກໍຊິມາສະແດງຜົນຢູ່ໃນສ່ວນຂອງຕົວນີ້ເລີຍ. ສະນັ້ນແລ້ວ performance ຫຍັງໂດຍລວມກໍຊິປະມານນີ້ແຫຼະ. ສ່ວນວ່າເລື່ອງຂອງສະເປັກນັ້ນແມ່ນຕົວນີ້ນີ້ໃຊ້ CPU ເປັນຂອງ Nvidia ເນາະ ຕົວນີ້ຈະບໍ່ແມ່ນພວກ Snapdragon ຫຍັງທົ່ວໄປລະ ກໍຈະເປັນ Nvidia K1 Duo ຈະເປັນກິກະເຮີດ ກໍຈະເປັນ 2.3 ໂດຍທີ່ CPU ຕົວນີ້ນະ ລະດັບນີ້ລະກໍຖືວ່າເປັນ 64 ບິດຮຽບຮ້ອຍແລ້ວເນາະ ກໍຖືວ່າກ້າວໄປອີກໃນລະດັບໜຶ່ງ. ຕົວນີ້ນີ້ແມ່ນ 16 ກິກ ແຣມພາຍໃນແມ່ນ 2 ກິກເນາະ ຕົວນີ້ ແລ້ວກະມີຟັງຊັນເດັ່ນໆ ກ່ອນໜ້ານີ້ໄດ້ອະທິບາຍ ກໍຄືເປັນ Double Tap ນີ້ກໍປະມານ Double Tap ແລ້ວກໍມັນກໍຊິແຈ້ງຂຶ້ນມາປະມານນັ້ນແຫຼະ. ແລ້ວກະຈຸດເດັ່ນອີກຕົວໜຶ່ງທີ່ຍ້ອນວ່າ HTC ເປັນຜູ້ຜະລິດຮາດແວໃຫ້ ສະນັ້ນແລ້ວເຮົາກໍຈະມີລະບົບ BoomSound ນີ້ນະ ອັນທີ່ວ່າມີສະປີເກີສອງອັນຢູ່ນີ້ແດ່ ຢູ່ເທິງນີ້ແດ່ ມັນກໍເລີຍເຮັດໃຫ້ສຽງມ່ວນຂຶ້ນກວ່າໂຕປົກກະຕິຫັ້ນແຫຼະ ວ່າຊັ້ນຊະ. ສະນັ້ນແລ້ວໂດຍລວມການຣີວິວແກະກ່ອງເນາະ ແລ້ວກະມີຈຸດພິເສດແນວໃດ ວ່າຕົວເຄື່ອງເປັນແນວໃດ performance ເປັນແນວໃດ ກະຖືວ່າມາດຕະຖານກະຊິເປັນປະມານນີ້ແຫຼະ ບໍ່ໄດ້ມີອີ່ຫຍັງທີ່ຈະໂດດເດັ່ນຫຍັງຫຼາຍເນາະ ໃນເລື່ອງຂອງການ performance ອີ່ຫຍັງ ກໍບໍ່ໄດ້ວ່າເປັນ CPU ທີ່ແຮງທີ່ສຸດອີ່ຫຍັງປະມານນັ້ນເນາະ. ແຕ່ວ່າເຮົາຮູ້ດີກັນເນາະວ່າໃຊ້ກັບ Nexus ນີ້ຖືວ່າສະມູດດີ ບໍ່ມີບັນຫາໃນເລື່ອງຂອງ performance ຫຼິ້ນເກມຫຍັງສະບາຍຢູ່ລະ. CPU ເປັນຂອງ Nvidia ອີກ ກໍຖືວ່າຫຼິ້ນເກມຫຍັງໜ້າຈະບໍ່ມີບັນຫາຢູ່ລະ. ສະນັ້ນແລ້ວກໍຖືວ່າຈົບພຽງເທົ່ານີ້ເນາະ ສຳລັບການຣີວິວ Nexus 9 ເນາະ. ຖືວ່າໃຜມີຄຳຖາມ ມີຄອມເມັນຫຍັງກໍສາມາດຄອມເມັນກັນມາໄດ້. ມີຈັ່ງໃດອັບເດດແລ້ວເຮົາຊິມາອັບເດດກັນໃໝ່ເນາະ. ກໍຖືວ່າຈົບພຽງເທົ່ານີ້ສຳລັບການຣີວິວ. ຂໍຂອບໃຈ.